ຄລິບນີ້ກໍຈະມາເກັບພາບພີ່ນ້ອງ ວິວທຳມະຊາດຂອງນ້ຳເທີນ ນາກາຍ ທາງໄປສອງຄອນພີ່ນ້ອງ ທາງເມືອສອງຄອນ. ໂອ້ ມາເຫັນພາບນີ້ຄິດຮອດບ້ານພີ່ນ້ອງ ຄິດຮອດບ້ານເກົ່າແຕ່ກີ້. ບ້ານຂ້າພະເຈົ້າເອງກໍເປັນບ້ານຢູ່ໃກ້ແຄມນ້ຳພີ່ນ້ອງ ກໍເລີຍຄິດຮອດພາບເກົ່າແຕ່ກີ້ພີ່ນ້ອງ. ເພາະວ່າສະໄໝບ້ານຂ້ອຍເອງກໍຢູ່ໃກ້ແຄມນ້ຳເທີນພີ່ນ້ອງ ແຕ່ສະໄໝເຂົາບໍ່ທັນຍົກຍ້າຍຈັດສັນ ໂຄງການນ້ຳເທີນ 2 ບໍ່ທັນໄດ້ອັດເຂື່ອນພີ່ນ້ອງ ກໍຢູ່ແບບນີ້ລະ ທຳມະຊາດແບບນີ້ລະພີ່ນ້ອງ. ມາຮອດນີ້ກໍເລີຍຄິດຮອດອະດີດຫຼັງພີ່ນ້ອງ ແຕ່ຄາວພຸ້ນລະ ປີ 2000 ປີ 99 2000 ພີ່ນ້ອງ ກໍຍັງໃຊ້ຊີວິດແບບດັ້ງເດີມແບບນີ້ລະ. ໂອ້ ມາຮອດນີ້ກໍຄິດຮອດເດ້ພີ່ນ້ອງເອີຍ. ອັນນີ້ຈະຂຶ້ນໄປເຂດຊົນນະບົດພີ່ນ້ອງ ທັງສອງຄອນ ນາຫາວ ນາວາງ ຈະຂຶ້ນໄປຖ່າຍພາບໄປຫຼິ້ນພີ່ນ້ອງ. ແຕ່ກີ້ແຕ່ເກົ່າກໍດັ້ງເດີມພີ່ນ້ອງ ແບບນີ້ແຫຼະ ຢູ່ແບບທຳມະຊາດ ມີຫຍັງກະຫາກິນໄປຕາມທຳມະຊາດ ໄຟຟ້າກະບໍ່ມີ ການສັນຈອນກະມີແຕ່ຍ່າງພີ່ນ້ອງ. ສະໄໝບ້ານເກົ່າຂອງຂ້ອຍແຕ່ກີ້ກະແບບນີ້ລະ ກະຄັກໄປອີກແບບໜຶ່ງພີ່ນ້ອງ ເພາະວ່າດຽວນີ້ເພິ່ນຈະຍົກຍ້າຍຈັດສັນອອກມາ ເຮົາກະເລີຍດົນໆໄດ້ໄປເທື່ອໜຶ່ງ ກະຄິດຮອດເດ້ພີ່ນ້ອງ ຄິດຮອດບ້ານເກົ່າແຕ່ກີ້ ມີປ່າໄມ້ໄຜ່ ໄມ້ຊອດ ໄມ້ເຮ້ຍ ແລ້ວກະປ່າໄມ້ອຸດົມສົມບູນແບບນີ້ແຫຼະພີ່ນ້ອງ. ນີ້ ວິວກະງາມໆ ອັນນີ້ເຂົາກະຍັງດັ້ງເດີມພີ່ນ້ອງ ຍັງຄືບ້ານເກົ່າຂ້າພະເຈົ້າແຕ່ກີ້ ເຂົາຈະຍັງຢູ່ແບບດັ້ງເດີມ ບໍ່ໄດ້ປ່ຽນແປງອັນອື່ນ ຫາກແຕ່ວ່າເອົາໄຄສະດວກສະບາຍ ເພາະວ່າເຮືອນກັນເຂື່ອນນີ້ແລ້ວ ກະເລີຍທາງໄປທາງມາກະງ່າຍເດ້ພີ່ນ້ອງ ສັນຈອນໄປມາກະງ່າຍ ໃຊ້ດ້ວຍເຮືອ ໃຊ້ດ້ວຍເຮືອລູກດຽວ ຖ້າຈະໄປທາງລົດໄປບໍ່ໄດ້ພີ່ນ້ອງ. ນີ້ແຫຼະ ມັນກະເລີຍໄປທາງລົດກະໄດ້ໃຊ້ເວລາເປັນມື້ພີ່ນ້ອງ ສອງມື້ ມື້ໜຶ່ງເລີຍ ມື້ໜຶ່ງເຕັມໆ. ຖ້າໄປທາງເຮືອນີ້ກະບໍ່ເກີນໃນ 2 ຊົ່ວໂມງພີ່ນ້ອງ 2 ຊົ່ວໂມງກະຮອດ. ອັນນີ້ເປັນແກ້ງຫຼວງພີ່ນ້ອງ ແກ້ງຫຼວງນ້ຳໂສດ ແກ້ງຫຼວງນ້ຳໂສດ ໃກ້ຈະຮອດເຄິ່ງພີ່ນ້ອງ ຮອດນີ້ຖືວ່າເຄິ່ງ ກັບສອງຄອນ ກັບເມືອທະລັງແມ່ນເຄິ່ງກັນຮອດນີ້. ນີ້ແຫຼະພີ່ນ້ອງ ພາບກະງາມ ພູຜາປ່າໄມ້ພີ່ນ້ອງ ຍັງອຸດົມສົມບູນ. ໂອ້ ວິວງາມເດີພີ່ນ້ອງເດີ. ກະຄັກໄປອີກແບບໜຶ່ງພີ່ນ້ອງ ການຫາຢູ່ຫາກິນກະສະດວກສະບາຍ ເພາະວ່າມັນຢູ່ຫ່າງໄກ ກະບໍ່ໄດ້ແອອັດ ຄົນບໍ່ໄດ້ຫຼາຍ ຈະມັນເລີຍຈະງ່າຍພີ່ນ້ອງ. ແຕ່ວ່າຄືຢູ່ບ້ານເຮົາມັນກະຢາກສ່ຳດຽວກັບຕົວເມືອງພີ່ນ້ອງ ເພາະວ່າມັນຢູ່ເທດສະບານເມືອງແລ້ວ ມັນກະເລີຍຄົນຫຼາຍ ການຫາຢູ່ຫາກິນມັນກະບໍ່ດີເທົ່າທີ່ຄວນ ບໍ່ດີສ່ຳເກົ່ານີ້ພີ່ນ້ອງ ເພາະວ່າເນື້ອທີ່ຫາກິນມັນຫຼາຍ ເຮົາມັນ ເນື້ອທີ່ມັນກະຫຼາຍຢູ່ ແຕ່ວ່າຄົນມັນຫຼາຍພີ່ນ້ອງ ມັນກະເລີຍຫອມວ່າຊັ້ນນະ. ອັນນີ້ນີ້ ໂອ້ ອຸດົມສົມບູນດີພີ່ນ້ອງ ມາຖ່າຍພາບໃຫ້ພີ່ນ້ອງໄດ້ເບິ່ງ ໃນການສັນຈອນ ສິນຄ້າອື່ນໆ ປະເພດແກ່ມັນບໍ ເປັນເຂົ້ານ້ຳບໍ ເຄື່ອງຂອງບໍ ເຂົາໃຊ້ແຕ່ເຮືອພີ່ນ້ອງ. ເຮືອກະບັນທຸກລະດັບ 7,000 ກິໂລພີ່ນ້ອງ ຫຼືວ່າ 5,000 ກິໂລຂຶ້ນໄປ ວ່າເຮືອດຳ 500-600 ກິໂລນີ້ ມັນໃຊ້ບໍ່ໄດ້ພີ່ນ້ອງ. ເຂົາຈະໃຊ້ເຮືອໃຫຍ່ແບບນັ້ນແຫຼະນະ. ແຕ່ເຂົາແກ່ມັນລົງມາ ແກ່ມັນແຫ້ງລົງມາຂາຍຢູ່ທະລັງໃນເມືອງ. ເຂົາຈະມາຂາຍຢູ່ທະລັງ ເພາະວ່າຢູ່ນີ້ກໍແມ່ນຢູ່ ແຕ່ວ່າລາຄາມັນບໍ່ສູງພີ່ນ້ອງ ແລ້ວມັນກໍເອົາຫຼຸດລື່ນກັນ ກັນຫຼາຍເຕີບ ເຂົາກໍເລີຍໄດ້ໃຊ້ເຮືອບັນທຸກລົງໄປ. ນີ້ແຫຼະການແກ່ມັນເດ້ພີ່ນ້ອງ ເຮືອພວກເຂົາແກ່ມັນ ເບິ່ງເອົາ ມັນກະ ໂອ້ ລະດັບນີ້ 7-8 ໂຕນພຸ້ນເດ້ພີ່ນ້ອງ 7-8 ໂຕນພຸ້ນເດີເຮືອ. ເຮົາກະສັນຈອນໄປມາ ມັນກະງ່າຍອີກແບບໜຶ່ງເດ້ພີ່ນ້ອງເອີຍ. ເຮົາກໍມາເກັບພາບວິວສວຍໆງາມໆໃຫ້ພີ່ນ້ອງໄດ້ເບິ່ງ. ນີ້ ເວລານ້ຳແຫ້ງພີ່ນ້ອງ ນ້ຳມັນລົດລົງມານີ້ ເຂົາຈະມາປຸກກະຕ໊ອບນ້ອຍໆ ແຖວແຄມນີ້ ນີ້ແຫຼະ ແຄມຝັ່ງນີ້ ມາຫາປາໃສ່ເບັດໃສ່ມອງ. ສ່ວນຫຼາຍເຂົາຈະມັກລົງມາຢູ່ແບບນີ້ນະພີ່ນ້ອງ ຈັກໜ້ອຍຂຶ້ນໄປຈັກໜ້ອຍກໍເຫັນລະ ເຫັນລະຕູບເຂົາ ແລະ ເຂົາປຸກກະຕ໊ອບນ້ອຍໆຢູ່ຕາມສວນເຜືອກສວນມັນ ຫຼືວ່າຫາຢູ່ຫາກິນໃສ່ເບັດໃສ່ມອງ. ເຂົາບໍ່ຄ່ອຍຈະເມືອເຮືອນພີ່ນ້ອງ ດົນໆກໍເມືອເທື່ອໜຶ່ງ ເພາະວ່າການທຳມາຫາກິນມັນກໍຢູ່ໃກ້ແຄມນ້ຳ ເຂົາກໍເລີຍຍ້າຍລົງມາຫາກິນເມືອເປັນບາງຄັ້ງບາງຄາວ. ນີ້ແຫຼະ ເຂົາຈະຢູ່ແບບນີ້ເດີພີ່ນ້ອງ. ຈັກໜ້ອຍຄລິບຕໍ່ໄປອາດຈະເຫັນພີ່ນ້ອງ ຈະຖ່າຍໃຫ້ເບິ່ງ ບ່ອນກະຕ໊ອບເຂົາປຸກແບບຫາກິນຕາມທຳມະຊາດ ຫາປູຫາປາ ຫຼືວ່າໜໍ່ບຸ້ນໜໍ່ທູນພີ່ນ້ອງ ແລ້ວຈະຖ່າຍໃຫ້ເບິ່ງ. ອັນນີ້ເກັບພາບສ່ຳນີ້ສາກ່ອນພີ່ນ້ອງ ຝາກຕິດຕາມຄລິບຕໍ່ໄປ.